ອໍ ຜູ້ບັກໃຫຍ່ ເອົາ ໄດ້ຂຶ້ນກ້ວຍ ໄປນີ້ລະ ນັ່ງນີ້ກ່ອນ ນັ່ງ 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 ຜູ້ນີ້ໄດ້ຊິເປັນຫູເປັນຕາຜູ້ ທີນີ້ເຮົາກໍຖາມຄຸຍນຳກັນແລ້ວກັບທາງອາຍະ ເລື່ອງທາງອ້າຍເຈົ້າຫັ້ນແຫຼະເດີ. ຄືຈັ່ງຊີ້ຫຼາຍ ເພາະວ່າມີທາງຜູ້ໃຫຍ່ເພິ່ນຢູ່ຕ່າງປະເທດນີ້ແຫຼະ ເພິ່ນໄດ້ຮັບໄດ້ຊົມ ແລະເພິ່ນຢາກໃຫ້ທາງຄອບຄົວຂອງອ້າຍເຈົ້ານີ້ແຫຼະເນາະ ຢາກໃຫ້ທາງພີ່ນາງເຈົ້າ ຫຼືວ່າທາງນ້ອງອອນນີ້ກັບມາຢູ່ເຮືອນຊານນີ້ ມາຢູ່ມາກິນນີ້ຄືເກົ່າ ແຕ່ວ່າທາງອ້າຍເຈົ້ານີ້ກໍຕ້ອງຢູ່ໃນທີ່ບຳບັດກ່ອນເນາະ. ເພາະສະນັ້ນເລື່ອງທີ່ບຳບັດນີ້ມັນກໍຕ້ອງໃຊ້ເງິນໃຊ້ຫຍັງ ຕ້ອງດູແລເນາະ ຄືເຈົ້າກໍຮັບຮູ້ແຫຼະເນາະ ໃນລາຄາກໍທີ່ເຮົາແຈ້ງໄປນີ້ແຫຼະພີ່ນ້ອງເນາະ. ເນາະ ເຮືອນຊານລານແປ້ນ ຄັນບໍ່ມີຄົນຢູ່ນີ້ກະຮົກເຮື້ອເນາະ ນັບແຕ່ໃບໄມ້ໃບຕອກ ຫຼືວ່າສັງຂະຍະພີ່ນ້ອງເນາະ ຫຼືວ່າຊິເປັນເຮືອນຊານເນາະ ກະມອງດຽວໄປເນາະ ກະມອງເຊົ້າ ສ່ຳຄົນບໍ່ຢູ່ນີ້ ອີ່ຫຍັງກະແລ້ວແຕ່ພີ່ນ້ອງເນາະ. ເອົາເນາະ ກໍຖືວ່າມາພົບມາເຈີກັນຄືເກົ່າເດີເນາະ ຢູ່ໜ້າບ້ານເຮືອນຊານທາງນ້ອງອອນເນາະພີ່ນ້ອງເນາະ ຢູ່ບ້ານສະກີພີນ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ. ມື້ນີ້ກະຖືວ່າຕັດພາບເປີດກ້ອງມາກະທັງບໍ່ຊຽງ ແລະກະທັງບໍ່ຈັນ ບໍ່ບຸນ ສາລະວັນ ທັງບໍ່ເພິ່ງເນາະ ຫຼືວ່າພ້ອມທັງທີມງານນີ້ແຫຼະພີ່ນ້ອງເນາະ ເຂດຂອງທາງນ້ອງອອນເນາະ ມາຕໍ່ນຳກັນອີກເນາະ ກະດ້ວຍຄວາມສົງສານ ດ້ວຍຄວາມບາລະມີເນາະ ຫຼືວ່າທາງຜູ້ໃຫຍ່ເພິ່ນຢາກຊ່ອຍທາງລູກນ້ອຍ ຫຼືວ່າທາງຄອບໃນຄົວຫັ້ນແຫຼະພີ່ນ້ອງເນາະ ກໍຢາກໃຫ້ກັບຄືນມາສູ່ພູມລຳເນົາຢູ່ນຳນີ້ເນາະ. ແຕ່ວ່າເຮັດຈັ່ງໃດພີ່ນ້ອງເອີຍເນາະ ເຮົາຈັ່ງຊິ ຄອບຄົວເຂົາເຈົ້າຈຶ່ງຈະກັບມາແບບເກົ່າ ຫຼືວ່າຈັ່ງໃດ ອາດຈະໃຊ້ເວລາຈັ່ງຊີ້ນະພີ່ນ້ອງເອີຍເນາະ. ມື້ວານນີ້ກໍບຸກເຂົ້າໄປພຸ້ນແຫຼະພີ່ນ້ອງເອີຍ ຕາດສະແລນເນາະ ເຂົ້າໄປຫາທາງນ້ອງອອນ ລາວກໍຢູ່ກັບລູກກັບເຕົ້ານຳກັນສີ່ຄົນ ແຕ່ວ່າລາວກໍບໍ່ມາ ເພາະວ່າຕັດສິນໃຈກໍຄືເຮົາຮັບຮູ້ນຳກັນຫັ້ນແຫຼະເນາະ ຖ້າມາ ຜົວອອກມາກໍຊິອັນຕະລາຍຄືເກົ່າ ເພາະວ່າໄລຍະເວລາການຢູ່ນີ້ອາດຈະບໍ່ນານຫັ້ນນະພີ່ນ້ອງເນາະ. ເອົາເນາະ ມື້ນີ້ກໍຈະມາພູດມາຄຸຍຖາມນຳກັນເລີຍພີ່ນ້ອງເອີຍເນາະ ຄລິບນີ້ ເພາະວ່າເຮົາຕ້ອງຖາມທາງຝ່າຍຂອງທາງພໍ່ ຫຼືວ່າທາງຜົວຂອງທາງນ້ອງອອນນີ້ແຫຼະພີ່ນ້ອງເນາະ ທາງປູ່ທາງຍ່າລາວ ວ່າທາງລູກຊາຍເນາະ ທາງບ່າວລາວ ທີ່ວ່າທາງເຈົ້າໜ້າທີ່ເພິ່ນເອົາໄປບຳບັດໃນຕອນນີ້ແຫຼະພີ່ນ້ອງເນາະ ກໍເລື່ອງລາວກ່ຽວກັບສຸຂະພາບຮ່າງກາຍ ທາງຈິດແດ່ ທາງຈິດທາງສະໝອງຫັ້ນແຫຼະພີ່ນ້ອງເນາະ ຕ້ອງບຳບັດໄລຍະຍາວນານແດ່ຈັກໜ້ອຍເນາະ ອາດຊິໃຊ້ເວລານະພີ່ນ້ອງເນາະ. ກໍເລີຍຈະມາພູດມາຄຸຍ ແລ້ວກໍຖາມນຳກັນ ທາງທີມງານນຳກັນຫັ້ນແຫຼະພີ່ນ້ອງເນາະ. ກໍພໍດີທາງບໍ່ຊຽງນີ້ເນາະ ທາງເອື້ອຍໃຈດີເນາະ ທາງເອື້ອຍເຈນ ແລ້ວກໍທາງແມ່ແກ້ວເນາະ ຢູ່ທາງຕ່າງປະເທດພີ່ນ້ອງເນາະ ເພິ່ນກໍຢາກຈະຊົດຊ່ວຍໃນເລື່ອງລາວທີ່ເກີດຂຶ້ນໃນຕອນນີ້ແຫຼະເນາະ ກໍຄືມອງເຫັນທາງນ້ອງອອນສ້າງບ້ານເຮືອນຊານຢູ່ຫຼັງງາມ ແຕ່ວ່າບໍ່ໄດ້ຢູ່ ເພາະວ່າມັນເກີດເຫດຈັ່ງຊີ້ແຫຼະພີ່ນ້ອງເນາະ. ທາງເອື້ອຍເນາະ ທາງເອື້ອຍເຈນເພິ່ນກໍໄດ້ມອງເຫັນພີ່ນ້ອງເນາະ ຈະຊົດຊ່ອຍທາງຄ່າຮັກສາ ຫຼືວ່າຄ່າບຳບັດ ທີ່ວ່າເຮົາພູດຄຸຍແຈ້ງໄປກ່ອນໜ້າຫັ້ນແຫຼະພີ່ນ້ອງເນາະ. ແຕ່ວ່າໄລຍະທີ່ຈະຢູ່ບຳບັດນີ້ບໍ່ຮູ້ວ່າຈັກປີເນາະ. ຖ້າລາວໄດ້ຢູ່ບຳບັດໄລຍະຍາວນານ ທາງນ້ອງອອນກັບລູກກໍຈະມາຢູ່ນີ້ພີ່ນ້ອງເອີຍ ມາຢູ່ກິນນີ້ ສ້າງຄອບ ຫຼືວ່າກັບລູກກັບເຕົ້າລາວຢູ່ນີ້ແຫຼະເນາະ. ກໍຖືວ່າລາວກໍຄິດຮອດເຮືອນຊານດັ່ງນີ້ແຫຼະພີ່ນ້ອງເນາະ ເພາະວ່າສ້າງແລ້ວຍັງບໍ່ທັນໄດ້ພໍ 2-3 ເດືອນ ກໍຢູ່ ມັນກໍເກີດເລື່ອງເກີດລາວໃນຄອບຄົວ ມັນຍາກໆເນາະພີ່ນ້ອງເນາະ. ກໍເລີຍນີ້ແຫຼະພີ່ນ້ອງເອີຍ ຄລິບນີ້ຈະມາຖາມມາພູດມາຄຸຍນຳກັນເນາະ ເອົາໃຫ້ຢ່າງແນ່ຊັດເຈນເນາະ. ອັນນີ້ເຮົາບໍ່ໄດ້ຍຸໂຍງ ຫຼືວ່າຈັ່ງໃດເນາະ ເຮົາເປັນຝ່າຍກາງ ຄືຢາກຊ່ອຍແຫຼະພີ່ນ້ອງເນາະ. ອັນນີ້ກໍທາງເອື້ອຍກັບແມ່ເພິ່ນກໍຢາກຊ່ອຍ ຄັນຄົນນ້ອຍ ຫຼືວ່າໃຫ້ກັບມາຢູ່ດີກິນດີ ຫຼືວ່າມາຢູ່ບ້ານເຮືອນຊານນີ້ແຫຼະພີ່ນ້ອງເນາະ. ດຽວເຂົ້າໄປພຸ້ນລະ ໄປຖາມພູດຄຸຍນຳກັນ ທັງຜູ້ປົກຄອງ ພ້ອມທັງທີມງານເຮົານີ້ແຫຼະເນາະ. ໂອ້ ເນາະ ສົມວ່າຄົນບໍ່ຢູ່ດີເນາະນີ້ເນາະ ມັນກໍຍັງກະວ່າແຫ້ງຫ່ຽວໂຫຍໄປດີເນາະ. ໂອ້ຍເນາະ ເອົາໃຊ້ອັນທັງພໍ່ກັບແມ່ລາວນີ້ບໍ່ວ່າຈະ ໂດຍ ນີ້ບໍ່? ໂອ້ ເອົາ ສະບາຍດີເດີ. ອັນນີ້ພໍ່ບ່າວສອນຄຳເພິ່ນ ອັນນີ້ ພໍ່ບ່າວສອນຄຳ ອາຍະເນາະ ອາຍະ ເປັນແມ່ເຖົ້າບໍ່ ຄືບ້ານເຮົາ ແມ່ເຖົ້າໃຫຍ່ບໍ່? ແມ່ນ ເປັນແມ່ຕູ້ໃຫຍ່ທີ່ຢູ່ນຳເຮືອນນີ້ເນາະ ຕູ້ໃຫຍ່ຂອງບ່າວສອນຄຳເພິ່ນເນາະ. ໂດຍ ສ່ວນຍາດທາງນ້ອງອອນນະບໍ່ມີຈັກຄົນ ມີແຕ່ຍາດທາງຜູ້ເປັນຜົວເບິດ. ເອົາທາງຜົວກໍໄດ້ເນາະ ຖ້າເພິ່ນທາງນັ້ນບໍ່ວ່າງ. ເອົາຊະເນາະ ກໍຖືວ່າ ແພງຄືກັນນັ້ນນະລູກ. ພຸ້ນແຫຼະ ບໍ່ສຽງດັງ ມາພີ້ບໍ່? ເຫັນ ຢ້ານວ່າກ້ອງບໍ່ໄດ້. ອ້າວ ບ່າວບຸນເນາະ ນັ່ງນຳກັນນີ້ແຫຼະ. ອາຍຸເທົ່າໃດແລ້ວປະຕູ? ໂອ້ ອາຍຸ 50 ເທົ່າໃດແລ້ວ 50 ປາຍພຸ້ນແລ້ວ. ໂອ້ ເອົາ ອັນນີ້ທາງພໍ່ບ່າວສອນຄຳ ເນາະ. ເລື່ອງລາວກໍຄືເຮົາຮັບຮູ້ນຳກັນຫັ້ນແຫຼະເນາະ. ເຈົ້າ. ມັນເກີດແລ້ວກໍເຮົາກໍແກ້ໄຂ ແຕ່ວ່າແກ້ໄຂບໍ່ໄດ້ກໍພໍດີກໍມື້ນີ້ ນັ່ງດີໆແດ່ພໍ່ຕູ້. ນັ່ງພັບພຽບເດີ. ເຈົ້າ. ນັ່ງພັບພຽບເນາະ. ພໍດີທາງບໍ່ຊຽງນີ້ຢາກແຈ້ງພ້ອມນຳກັນເລີຍຫັ້ນແຫຼະພີ່ນ້ອງເນາະ ເພາະວ່າເລື່ອງລາວໂຕນີ້ນີ້ເຮົາຕ້ອງຖາມໄຕ່ຕອງຢ່າງຈະດີ ທາງທີມງານເຮົາ ແລ້ວກໍທາງຜູ້ອຳນາດຜູ້ປົກຄອງ ທາງຄອບຄົວແຫຼະເນາະ ຜູ້ເປັນພໍ່ເປັນແມ່ ຜູ້ທີ່ດູແລນະ ໃຫ້ຄວາມພະຍານນຳກັນຫັ້ນແຫຼະ. ພໍດີທາງອັນ ມີທາງຜູ້ໃຫຍ່ ທາງເອື້ອຍເຈນ ເພິ່ນວ່າຊິຊ່ອຍຄ່າບຳບັດທາງລູກຊາຍ ສືບຕໍ່ໄລຍະ ເຈົ້າ ເນາະ ຕາມທີ່ເຮົາຄຸຍກັນນະ. ເທົ່າໃດເພິ່ນກໍຊິຈ່າຍໃຫ້ ແຕ່ວ່າຂໍກໍຄືທາງເອື້ອຍກັບແມ່ເພິ່ນນີ້ ເພິ່ນຢາກໃຫ້ມາ ລູກເຕົ້າມາຢູ່ນອນກິນຢູ່ນີ້ ຢູ່ກັບລູກກັບເຕົ້າລາວກໍຖືວ່າມີຄວາມສຸກນະ ບໍ່ຈັນ. ໄດ້ຖາມທາງສູ່ພໍ່ເພິ່ນແລ້ວເມື່ອກີ້ນີ້ ພີ່ນ້ອງເນາະ ຖ້າວ່ານ້ອງ ໂດຍ ໂດຍ ອັນບ່າວສອນເພິ່ນ ຖ້າຢູ່ 3 ປີເນາະ ຖ້າວ່າຢູ່ນຳບຳບັດນະ ບຳບັດນັ້ນ 3 ປີນີ້ ໂອ້ 3 ປີນີ້ ອັນຕ້ອງເສຍຄ່າທຳນຽມນີ້ 7 ລ້ານ 5 ເສຍໃຫ້ຕຳຫຼວດເພິ່ນນະ. ຄ່າບຳບັດນະ ຄ່າບຳບັດເນາະ ບໍ່ແມ່ນວ່າຄ່າກັກຂັງເດ້ພີ່ນ້ອງ. ຄ່າບຳບັດ. ໄດ້ຢູ່ 3 ປີແລ້ວເນາະພໍ່ເນາະ. ເຈົ້າ. 7,500,000 ກີບ ໃນໄລຍະ 3 ປີເນາະ. ກະຕາມອັນນັ້ນກະຕາມຫຼັກເກນນີ້ກະຄືຊິຂາດໄດ້ຢູ່ສ່ຳນີ້ເນາະ 3 ປີເລີຍເດ້. ໃນໄລຍະ 3 ປີນີ້ ໂອ້ ອາດຈະດີ ຖືວ່າໂອເຄນະ ພີ່ນ້ອງເອີຍ. ຖືວ່າດົນນານພໍສົມຄວນຢູ່. ແມ່ນ. ຮັກສາ ບໍ່ໄດ້ຫ່ວງແລ້ວ. ເພາະວ່າຖ້າຢູ່ປະມັນກໍອັນຕະລາຍເນາະ. ແມ່ນ. ຕ້ອງໄປບຳບັດ ກໍແບບນີ້ແຫຼະ ຄົນຢູ່ບ້ານເຮົາກໍຄືກັນ ຢູ່ໃສກໍຄືກັນ. ໂດຍ ມັນກໍຕ້ອງເອົາໄປບຳບັດກ່ອນ ກະໂອເຄແລ້ວກໍຈັ່ງອອກມາ. ເພາະວ່າຫຼາຍຄູ່ຫຼາຍຄົນກໍເຂົ້າໃຈຜິດທາງກົດໝາຍເພິ່ນຢູ່ ເຈົ້າໜ້າທີ່ເພິ່ນຢູ່ ເພາະວ່ານີ້ແຫຼະເປັນຄ່າທຳນຽມໃນການລ້ຽງດູເນາະ ຫຼືວ່າບຳບັດຄົນທີ່ປ່ວຍເສບຕິດຫັ້ນນະ ພີ່ນ້ອງເນາະ. ເພິ່ນເກັບ 3 ປີ 7 ລ້ານ 5 ກໍຖືວ່າໂອເຄເດ້ເນາະ. ທຳມະດາ ຖືວ່າບໍ່ແພງນະ. ແພງເຂົ້າ ເຂົ້ານ້ຳມີຫຍັງຢູ່ນຳເພິ່ນເບິດ. ດູແລໄປເລີຍເນາະ. ຄ່າຫືດຄ່າຢາກິນໃຫ້ເຮົາເບື່ອໂຕນີ້ຫັ້ນນະ ຢູ່ໃນຫັ້ນເບິດເລີຍນະ ພີ່ນ້ອງເອີຍເນາະ. ເຂົາຮັກແພງເຮົາ ເຂົາບໍ່ໄດ້ບອກເລີຍ. ໂດຍ ຮອດຄຸມມັນແລ້ວເນາະ ເຈົ້າ ເຮົາຈະບອກໃຫ້ເຈົ້າ ເຂົາຮູ້ຈັກ ເຂົາຄິດວ່າເຮົາໄປພາຄືນໃຫ້ມັນນີ້ເລີຍ ຫຼາຍເງິນເຕີບແລ້ວ. ແມ່ນ. 20 ກວ່າປາຍລ້ານ ເພິ່ນກໍຈະໄດ້ເອົາເງິນມາແຕ່ໃສແຫຼະ ນີ້ລ້ານ 5 ນີ້ກໍລະບຸນເຮົາເອງ. ເອົາ ອັນ ດຽວກ່ອນ ເຮົາຄຸຍໂຕນີ້ກ່ອນ ໃນໄລຍະນີ້ຄື 3 ປີນີ້ ຄືໃນລາຄານີ້ເນາະ ທີ່ວ່າໃນໂຕນີ້ເຮົາຄຸຍກັນນັ້ນແລ້ວ ມື້ນີ້ມາຖາມເຖິງນີ້ໄດ້ບາດນີ້ ທາງຜູ້ເປັນພໍ່ນີ້ແລ້ວ. ຊິໂອເຄຢູ່ບໍ່ເນາະ? ຊິໂອເຄ ຊິຍິນຍອມໃຫ້ລູກຢູ່ຢູ່ບໍ່ 3 ປີ ຊິໃຫ້ລູກບຳບັດ ແບບວ່າຢາກໃຫ້ກັບມາເປັນຄົນປົກກະຕິຫັ້ນແລ້ວເນາະ. ຊ່ວງກ່ອນໄດ້ມາແລ້ວ. ວ່າໄປໝໍກໍ 3 ປີ ເອົາເບິ່ງກະຊິພາແອ່ນ ກໍຍິນດີຢູ່ບໍ່ຊຸມເຈົ້າ? ເຈົ້າ. ຍິນດີເນາະ. ຈະພາກຕໍ່ອີກ ເພິ່ນຢາກພາກ ບໍ່ໄດ້ເງິນກໍ ຖ້າວ່າທາງຄອບຄົວຂອງຜູ້ກ່ຽວເພິ່ນ ຍິນຍອມເນາະ ແລະເຕັມໃຈ ກໍພວກເຮົາກໍຊິຊ່ອຍເນາະ. ກໍຊິຊ່ອຍ ເພາະວ່າເຮົາຖາມດ້ວຍຄວາມທີ່ສະໝັກໃຈເດ້. ຖ້າວ່າບໍ່ຢາກໃຫ້ຊ່ອຍແລ້ວກໍຢ່າ. ເຮົາເອົາແບບງ່າຍໆໂລດຫັ້ນນະ. ແລ້ວລູກຊ່ອຍແລ້ວ ຊ່ອຍກັນແລ້ວ ອັນນີ້ເຮັດໄດ້. ເວົ້າງ່າຍໆນີ້ກໍທາງຕູ້ພໍ່ເພິ່ນນີ້ກໍຢາກໃຫ້ລູກບຳບັດຢູ່ ແຕ່ວ່າລາວບໍ່ມີນະພີ່ນ້ອງເນາະ ບໍ່ມີເງິນ ຈັກຊິເຮັດຈັ່ງໃດລາວວ່າ. ເພາະວ່າທາງລ່າສຸດນີ້ ທາງຕູ້ພໍ່ເພິ່ນນີ້ວ່າຊິໄປເອົານ້ອງອອນມາແຫຼະ ຊິພາກັນຂາຍມໍເຕີໄຊເນາະ. ອໍ ແລ້ວຊິເອົາເງິນໂຕຂາຍມໍເຕີໄຊນັ້ນໄປຝາກໃຫ້ຕຳຫຼວດກັກຂັງຫັ້ນນະ ບຳບັດເນາະ. ແມ່ນ ຊິແນວນັ້ນ. ຫາໄວໆ ເພາະວ່ານີ້ ເອົາມໍເຕີໄຊນີ້ໄປຈຳໃຫ້ເຂົາ. ໂອ້ ແລ່ນບໍ່ໄຫວ ເຫັນບໍ່? ເຮົາຢູ່ໃນນີ້ນະ ແຕ່ມື້ນີ້ແຫຼະ ເຂົາມອບໃຫ້ເງິນໃຫ້ເຂົາ ແຕ່ວ່າເຮົາຢູ່ກ່ອນ ວ່າຈະໄດ້ ບໍ່ມີເງິນ ເຫັນບໍ່? ມໍເຕີໄຊນີ້ວ່າ ກໍໄດ້ຢູ່ເຮືອນເຮົາເອງ ເຫັນບໍ່? ຕາຍ ເຮົາວ່ານີ້. ໂອ້ ແລ້ວ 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 ແລະ ປະອາກໝົດ ເຈີນຳຄາມືເຂົາ ມາເດີງນຳອັນ ນະເດີງນຳ ມັນນະຕະງານຄືຢານ. ຄືວ່າທາງອັນບ່າວຄຳສອນນະບໍ່? ແມ່ນ ບ່າວສອນຄຳ. ລາວ ບ່າວສອນຄຳ ລາວຢູ່ໄດ້ຈັກມື້ແລ້ວ? ສາມມື້ນີ້ບໍ່? ສີ່ແລ້ວ ສີ່ມື້ນີ້ເນາະ. ສີ່ມື້ແລ້ວ. ໃນສີ່ມື້ນີ້ກໍນີ້ແຫຼະເນາະ ກໍຖາມຜູ້ຄວາມພ້ອມທາງຝ່າຍ ອັນນີ້ທາງຝ່າຍຜູ້ຊາຍເນາະ ແຕ່ທາງຜູ້ຍິງນະບໍ່ໄດ້ມີ ພີ່ນ້ອງເອີຍ ບໍ່ໄດ້ມາຢູ່ເພິ່ນອັນນີ້ ທາງນ້ອງອອນຫັ້ນນະ. ຄັນລູກບໍ່ໄດ້ມາ ເອົາຂາຍມໍເຕີໄຊແລ່ນໄດ້ແລ້ວ ບໍ່ຮູ້ ຂາຍມໍເຕີໄຊນະ ບໍ່ມີຫຍັງແລ້ວນະ ຢູ່ເຮືອນແລ້ວເຫຼໂລໂລ. ທາງອາຍະກໍເຫັນດີນຳຢູ່ເນາະ ພ້ອມໃຫ້ລູກຫຼານໄປບຳບັດໃຫ້ກັບມາເປັນຄົນປົກກະຕິເນາະ. ເຈົ້າ ໂດຍ ໃຫ້ລູກຫຼານກໍດີໃຈ ແລ້ວກໍມັນ ບໍ່ ຢ້ານວ່າເຮົາຕ້ອງຖາມກ່ອນເດ້ ດຽວເປັນຫັ້ນເປັນນີ້ມາ ນີ້ມາໂທດຊຸມເຮົາບໍ່ໄດ້ໃດ໋. ບໍ່ແມ່ນ. ແລ້ວກະຜູ້ຮັບຜູ້ຊົມວ່າເພິ່ນກໍຢາກຊ່ອຍໃຫ້ກັບມາດີຄືເກົ່າຫັ້ນແຫຼະ ແຕ່ວ່າເຮັດຈັ່ງໃດຊິຊ່ອຍ ເພິ່ນກະຫາວິທີມາແກ້ໃຫ້ ກໍຄືໂຕນີ້ແຫຼະ. ເຈົ້າ. ເນາະ ເພາະວ່າທາງອັນຜູ້ໃຫຍ່ເພິ່ນຊິຊ່ອຍຄ່າບຳບັດເນາະ ກໍໃນລາຄາທີ່ເຮົາພູດຄຸຍນຳກັນນີ້ແຫຼະ. ຖ້າວ່າເຫັນດີພ້ອມນຳກະ ມີແຕ່ວ່າເນາະ ມີແຕ່ວ່າໂຕນີ້ເຮົາມາຖາມກັນກ່ອນເນາະ ດຽວຈັ່ງ ຖ້າວ່າໂອເຄແລ້ວ ອະນຸມັດແລ້ວ ກໍຊິມາມອບເງິນໃຫ້ລາວອີກເທື່ອໜຶ່ງ. ເຈົ້າ. ແບບອັນ ພໍ່ ແບບວ່າສົມມຸດວ່າພວກເຮົາເອົາເງິນມາມອບໃຫ້ປຸບນີ້ ຊຸມເຈົ້າໄປ ພົວພັນ ຈ່າຍ ພົວພັນເອົາເອງໄດ້ບໍ່? ໄດ້ ເນາະ. ໄດ້ເນາະ. ໄດ້ ໄດ້. ພົວພັນໃນບ້ານເນາະ. ພາໃນບົງໃນບ້ານນັ້ນແຫຼະໄປນຳ ແມ່ນແລ້ວ ເນາະ ຢັ້ງຢືນ ໃຫ້ນາຍບ້ານພາໄປ. ຜູ້ປົກຄອງໃນບ້ານແຫຼະເນາະ ພາໄປ. ມັນຕ້ອງຂຶ້ນກັບນາຍບ້ານນັ້ນແຫຼະ ຜູ້ທີ່ຢັ້ງຢືນວ່າບຸກຄົນນີ້ເນາະ ຢູ່ບ້ານນີ້ແທ້ ແມ່ນ ແລ້ວກະເປັນຜູ້ປ່ວຍທາງນີ້ແທ້ຫັ້ນນະເນາະ ເພິ່ນກໍຕ້ອງຜ່ານນາຍບ້ານຢູ່ແລ້ວ. ແຕ່ເລື່ອງຂອງເລື່ອງ ລາວຍັງເປັນໜີ້ອັນນີ້ຢູ່ໄດ໋ພີ່ນ້ອງ ເປັນໜີ້ນາຍບ້ານຢູ່ ເພາະວ່າທາງບ່າວສອນຄຳນີ້ໄປທຸບໄປມ້າງອັນເຮືອນນາຍບ້ານເດ້ເນາະ. ເຮືອນນາຍບ້ານໃຫຍ່ນະ. ໂອ້ ໄປເອົາເອັມລົງເອັມຮ້ອຍລາວມາກິນມາຫຍັງຫັ້ນນະ. ຍັງເປັນໜີ້ຢູ່ 880,000 ກັບໄກ່ໂຕໜຶ່ງລາວວ່າ. ຍັງບໍ່ທັນຈ່າຍຢູ່. ຍັງບໍ່ທັນໄດ້ຈ່າຍອີກ ໂຕນີ້ກໍໄດ້. ຫຼັກການນີ້ກ່ອນນະ ເຂົາມັງລູກໄປແລ້ວ 880,000 ຊັ້ນບໍ່ ໂຕນັ້ນ? ແມ່ນ. 880,000. ໂຕຄ່າ ຄຳຜູ້ອື່ນນີ້ລາວເວົ້າ 22 ລ້ານພຸ້ນ 20 ລ້ານພຸ້ນ ງົວຄວາຍໂຕໜຶ່ງລາວວ່າ. ອັນນີ້ທາງໃນບ້ານເພິ່ນ ຕ່າງອີກ 22 ຫຼື 20 ລ້ານ ຄວາຍໂຕໜຶ່ງມັນຕ່າງເດ້ ບຸນເຮົາລາວ. ມັນຄືເວົ້າແຫຼະເນາະ ເລື່ອງລາວມັນບໍ່ດີບໍ່ງາມເນາະ ມັນກໍຜິດກັນ. ລູກເຮົາເຮັດໃຫ້ໄດ້ຄອບເຂົາ ເຫັນບໍ່ ຮອດຢູ່ຄົນດຽວ ເຂົາວ່າ ໂອ້ ເປັນຫຍັງຈັງ ເປັນຫຍັງເຂົາເຍຍດູບາຍ ນາຍບ້ານໃຫຍ່ ນາຍບ້ານໃຫຍ່ກໍຍັງກໍອາລະວາດ ໂອ້ ຕາຍແລ້ວ ເຮືອນກໍມັນບາງ ໂອ້ຍ ກະແຈກະຈອກໝົດ ຕີອອກ ໂອ້ຍ ຄາໂຕໜຶ່ງ ສອງ ພາກັນໄປຫຼິ້ນພຸ້ນກ່ອນ. ໄດ້ເຢີງເງືອຍນະ ແຕ່ວ່າ ເອົາ ມີແຕ່ວ່າທາງບ່າວຊຽງກໍລໍໃຫ້ທາງອັນລູກຊາຍລາວຫັ້ນ ຜູ້ທີ່ຈະພາລາວໄປລາວຫຍັງຫັ້ນມາກ່ອນ ຈັ່ງຈ່າຍເງິນຈ່າຍຫຍັງນະ ເນາະ ມອບຜູ້ນັ້ນແຫຼະເນາະ ອີກເທື່ອໜຶ່ງເດີ ປະຕູເດີ. ອັນນີ້ ເພາະວ່າຜູ້ທີ່ຈັກເງິນຈັກຄຳແດ່ຫັ້ນນະ ເນາະ ໝໍລູກໝໍສອນຫັ້ນເນາະ. ບ່າວອັນລູກຊາຍຫຼ້າລາວນະ ອີຫຼ້າສອນໄປຕະຫຼາດນະບຽດ. ລາວບໍ່ໄດ້ຢູ່ບໍ່ຕອນນີ້? ແມ່ນ ເພິ່ນບໍ່ຢູ່ ຈັກໄປທາງໃດ ໄປເຮັດວຽກລາວແຫຼະ. ໂອ້ ຫາຢູ່ຫາກິນແລ້ວ. ແຕ່ອັນຄື ແມ່ນ ແລະ ເຮົາ ໄປຍິງມາ ມີແຕ່ໝໍນັ້ນແຫຼະທີ່ພາພໍ່ພາຫຍັງແລ່ນໄດ້ແດ່ນະ. ແລ່ນ ອັນໄປໃນລະ ຜູ້ທີ່ຮູ້ທາງໄປທາງມາແດ່ ຊັ້ນກະຊ່ວງແລງໆເນາະ. ເອີ ມາແລ້ວ ຊິເຂົ້າມາໃໝ່ ເດ້ ເອົາມາເລີຍ ນີ້ ກໍວ່າເດີ ອັນຕະກີ້ເຈົ້າ ໂອເຄ ເປົາຢູ່ໃນ ເປົາຢູ່ໃນ ຖາມອັບເດດນຳກັນເລີຍກັບນ້ອງຊາຍລາວ ແລ້ວກໍຈັ່ງວ່າກັນເລື່ອງທີ່ໂຕນີ້ພີ່ນ້ອງ. ມາແລ້ວ ລາວກໍຊິເປັນຄົນແຂວແດ່ຈັກໜ້ອຍເນາະ. ເຮັດວຽກເຮືອນວັດ. ໂອ້ ບໍ່ສອນ ອໍ ຜູ້ບັກໃຫຍ່ ເພື່ອນ ເອົາ ໄດ້ຂຶ້ນກ້ວຍ ໄປນີ້ລະ. ອັນໄຫນ ນັ່ງນີ້ກ່ອນ. ເອີ ນັ່ງໆໆ ຜູ້ນີ້ໄດ້ຊິເປັນຫູເປັນຕາຜູ້ດູແລເບິ່ງເນາະ. ສະບາຍດີອັນພີ່ນ້ອງເພິ່ນແດ່ເນາະ. ສະບາຍດີພີ່ນ້ອງ ສະບາຍດີ. ເອົາ ຟັງສຽງແດ່ພີ່ນ້ອງເນາະ. ເມື່ອຍເດ້ ຫາກມາຕັດກ້ວຍເນາະ. ເມື່ອຍແຕ່ຂຶ້ນກ້ວຍ ຂຶ້ນກ້ວຍ ປ້າ ໄດ້ເທົ່າໃດເນາະ? ໄດ້ແສນໜຶ່ງ. ໄດ້ແສນໜຶ່ງ. ດຽວໆ ວ່າຈັນໄປເອົານ້ຳເຢັນໆມາໃຫ້ກິນກ່ອນເຖີດ. ໂອ້ ໂອເຄເດີຊະເນາະ. ເອີ ເອົາ ດຽວພູດຄຸຍນຳກັນກ່ອນຊະເນາະ. ດຽວກີ້ນີ້ເຮົາກໍຖາມຄຸຍນຳກັນແລ້ວກັບທາງອາຍະ ເລື່ອງທາງອ້າຍເຈົ້າຫັ້ນແຫຼະເດີ. ຄືຈັ່ງຊີ້ລະ ເພາະວ່າມີທາງຜູ້ໃຫຍ່ເພິ່ນຢູ່ຕ່າງປະເທດນີ້ແຫຼະ ເພິ່ນໄດ້ຮັບໄດ້ຊົມ ແລະເພິ່ນຢາກໃຫ້ທາງຄອບຄົວຂອງອ້າຍເຈົ້ານີ້ແຫຼະເນາະ ຢາກໃຫ້ທາງພີ່ນາງເຈົ້າ ຫຼືວ່າທາງນ້ອງອອນນີ້ກັບມາຢູ່ເຮືອນຊານນີ້ ມາຢູ່ມາກິນນີ້ຄືເກົ່າ ແຕ່ວ່າທາງອ້າຍເຈົ້ານີ້ກໍຕ້ອງຢູ່ໃນທີ່ບຳບັດກ່ອນເນາະ. ເພາະສະນັ້ນເລື່ອງທີ່ບຳບັດນີ້ມັນກໍຕ້ອງໃຊ້ເງິນໃຊ້ຫຍັງ ຕ້ອງດູແລເນາະ ຄືເຈົ້າກໍຮັບຮູ້ແຫຼະເນາະ ໃນລາຄາກໍທີ່ເຮົາແຈ້ງໄປນີ້ແຫຼະພີ່ນ້ອງເອີຍເນາະ. ກໍເລີຍຊິຖາມທາງເຈົ້ານຳຫັ້ນແຫຼະວ່າເຫັນດີຄວາມຊອບນຳບໍ່? ເຫັນ. ເອົານ້ອງ ເອົາ ຂອບໃຈ ຂອບໃຈ. ເພີ່ມນ້ຳເພີ່ມຫຍັງ. ເອົາ ປະຕູ ເອົາແມ່ 3 ປີ. ໂດຍ ບໍ່ຈັນ ນັ່ງນີ້ກ່ອນກໍໄດ້ແປັບໜຶ່ງ. 3 ປີເສຍເມຍມັນ ໃນໄລຍະ 3 ປີ. ມັນບໍ່ມີເງິນນີ້ແຫຼະ ມັນຍາກ. ມັນມີຈຸ ເຂົາກໍຢາກໄດ້ກໍກະທັນຫັນຄືກັນ. ເອີ ມັນເຂົາຢາກໄດ້ ເວົ້າ ເອີ ຂ້ອຍ ເຈົ້າບໍ່ມີກໍຂ້ອຍ ເຂົາເວົ້າວ່າເຊັດແນວໃດ. ເລີຍຖາມເອື້ອຍກ່ອນ ວ່າ ເອື້ອຍເອີຍ ຊິເຮັດແນວໃດ ເຮົາບໍ່ມີ ແມ່ນບໍ່? ເຮົາຊິຖາມມັນ ຫາວິທີແກ້ແບບໃດເນາະ. ເອີ ເອີ ໂອເຄ. ແຕ່ຖ້າມີລົດ ຖ້າມີອັນວ່າເງິນນີ້ ຊິໄປຈ່າຍໝ່ອງໃດນ້ອງ? ນ້ອງຮູ້ຢູ່ບໍ່? ຮູ້. ໝ່ອງຕຳຫຼວດເພິ່ນ ໝ່ອງເພິ່ນເສຍຄ່າທຳນຽມທຳຫຍັງຫັ້ນນະ ເຈົ້າຈັກຢູ່ບໍ່ ໝ່ອງຈ່າຍເງິນ? ຮູ້ຈັກ. ເຮົາໄປຢູ່ພຸ້ນແລ້ວ ບັດແລ້ວເຂົາຈັບ ເຂົາເອີ້ນໃຫ້ມາ. ເອີ ຄືຖ້າມີເງິນມອບໃຫ້ເຈົ້ານີ້ ເຈົ້າສາມາດດຳເນີນແລ່ນວຽກນີ້ໄດ້ເນາະ. ໂອ້ ໂອເຄ. ຖ້າບອກໄປພາໃນວົງໃນບ້ານນະ ເອີ ໄປເດີ ເອີ ພົວພັນເບິ່ງ ເພາະວ່າພວກເຮົານີ້ກໍຢ້ານບໍ່ໄດ້ມີເວລາພາໄປຫັ້ນນະເນາະ. ແມ່ນ ມີແຕ່ຫັ້ນແຫຼະ ເລື່ອງພວກນີ້ກໍມີແຕ່ໃຫ້ຊຸມເຈົ້າຊະເນາະ ພົວພັນເອົາເອງ. ໂດຍ ເອົາ ກໍເນາະ ກໍເລື່ອງລາວໂຕນີ້ນີ້ ພໍດີທາງຜູ້ໃຫຍ່ເພິ່ນຊິຊ່ອຍຄ່າບຳບັດເດີຫຼ້າເດີ. ດຽວອີກຈັກຊ່ວງແລງໆຈັກໜ້ອຍກ່ອນ ເພາະບໍ່ຊຽງບໍ່ໄດ້ກົດເງິນອອກມາ ແລ້ວຊິນັດກັນປະມານຊ່ວງ 4 ໂມງກໍໄດ້ເນາະ. ດຽວຊຸມອ້າຍເຂົ້າມາອີກຮອບໜຶ່ງ ແລ້ວຊິມາ ໂດຍ ມອບເງິນໃຫ້ເຈົ້າ ແລ້ວກະດຳເນີນການໄດ້ເດ້ບາດນີ້ເດີ. ເອີ ບຳບັດຄືຢາກໃຫ້ສຸຂະພາບທາງອ້າຍເຈົ້ານະກັບມາດີປົກກະຕິຄືເກົ່າ. ເອີ ເພາະເຮົາກໍຮູ້ຢູ່ແລ້ວ ຖ້າຢູ່ຕໍ່ໄປມັນກໍອັນຕະລາຍ ແລ້ວກໍບ້ານເຮືອນຊານກໍຜຸພັງເນາະ ລາວເຮັດ ເສຍຄົນແຫຼະ. ມັນກໍເສຍຄົນຫຼາຍ ເພິ່ນເວົ້າຫັ້ນນະ ຢູ່ນຳບ້ານເມືອງກໍບໍ່ອົບອຸ່ນ. ອັນຕະລາຍດີ ເພາະວ່າລາວບໍ່ໄດ້ພັນຄູ່ພັນຄົນ. ເອີ ໂອ້ ເພາະວ່າພັນຄູ່ພັນຄົນຍັງໜັກ. ເອີ ມັນເວົ້າ ມັນກໍຕິດຄຸກ ຊຸມເຮົາກໍຕິດຄຸກຄືກັນ. ມັນຊິຍາກອີກເນາະ ເລື່ອງລາວເນາະ. ອັນນີ້ດີແລ້ວ ເພິ່ນຍັງມາຄວບຄຸມໄປທັນກ່ອນ. ແມ່ນ ເນາະ ຍັງບໍ່ໄດ້ມີອີ່ຫຍັງໜັກໄປກວ່ານີ້. ເອີ ເນາະ ຫາທາງແກ້ເບິ່ງເນາະ. ທາງແກ້ນີ້ຄືດີສຸດແລ້ວ ບຳບັດດີສຸດແຫຼະເນາະ. ທາງເອື້ອຍເພິ່ນມອງເຫັນທາງຜົວບຳບັດ ລູກອັນເມຍລາວກໍ ແຕ່ວ່ານ້ອງອອນກໍຊິມາຢູ່ນີ້ແຫຼະ ເຮືອນຊານຢູ່ນີ້ບາດນີ້ ມານອນຢູ່ນີ້ໃນໄລຍະກໍ 3 ປີເນາະ ກໍຖືວ່າ ເອົ້າ ອາດຈະໂອເຄດອກ ຮ່າງກາຍໜ້າຈະປັບອອກມາ ໜ້າຈະອັນນີ້. ມາຈັກບໍ່ໄດ້ມາເອີຍ ເອົ້າເນາະ ກໍຖືວ່າທາງຝ່າຍອັນທາງຜູ້ເປັນ ຜູ້ເປັນຜົວ ເປັນຜົວເນາະ ຝ່າຍທາງຜົວເບິດເລີຍນີ້ ເຫັນດີຄວາມຊອບເບິດເລີຍພີ່ນ້ອງເນາະ. ແຕ່ວ່າເຫັນດີນຳກະທາງຝ່າຍຍິງກໍໜ້າຈະບໍ່ມີບັນຫາດອກເນາະ. ກະ ຟັງເບິ່ງມື້ອື່ນວ່າຊິເຂົ້າໄປຫາເພິ່ນຢູ່ ນ້ອງອອນ ຊ່ວງເຊົ້າຊິແລ່ນເຂົ້າໄປແຫຼະ ຊິໂອ້ລົມເບິ່ງເນາະ ຖ້າວ່າຮູ້ວ່າຂ່າວໆວ່າຊິເອົາຜົວເພິ່ນຢູ່ຮອດ 3 ປີໄດ້ນີ້ ລາວຊິມາບໍ່ນະ. ໂດຍ ເນາະ ຖ້າວ່າລາວມາກໍເຮົາກໍຊິໄດ້ເອົາເພິ່ນຂຶ້ນລົດຂຶ້ນລາງມາເລີຍມື້ອື່ນເນາະ. ແມ່ນຫັ້ນແຫຼະ. ຢ້ານວ່າ ລາວມາ ຊຸມເຈົ້າໄປເອົາ ຢ້ານວ່າມັນຂີ່ລົດຈັກນີ້ ຢ້ານມັນບໍ່ເບິດເດ້ເນາະ ລູກລາວສີ່ຄົນ. ມື້ອື່ນກໍມັນໄກແດ່ເນາະ ຕົວນະ ຢູ່ພຸ້ນ ຈັກກະຍານມັນບໍ່ໄຫວແລ້ວເນາະ. ລອງເບິ່ງ ຄຳວ່ານັ້ນກະ ຄຳວ່າຊຸມເຈົ້າພ້ອມມື້ອື່ນກະໄປເວົ້ານຳກັນເນາະ. ຂຶ້ນລົດນຳເຮົາໄປ ເວົ້າກັບລູກໃພ້ລູກຫຍັງ ໄປເວົ້ານຳກັນພຸ້ນລະ. ໄດ້ໂລດ ໄດ້ໂລດ ໄປ ໄປນັ້ນເອົາ ມື້ອື່ນແຫຼະ ກຳນົດໂທຫາ ຕອນໂທຫາລູກຄົນນີ້ວ່າ ພາກັນຂຶ້ນລົດແລ້ວກໍໄປເວົ້າໄປຫຍັງແຫຼະ ຄຳວ່ານ້ອງເພິ່ນ ເຄຍໄຕ່ຕອງ ຍອມເນາະ ມາແລ້ວກໍພາກັນມາເນາະ ເພື່ອຮັບປະກັນວ່ານ້ອງເພິ່ນມາແລ້ວຊິບໍ່ເປັນຫຍັງຫັ້ນແຫຼະເນາະ. ແມ່ນແຫຼະ. ແຕ່ຄັນໄດ້ເງິນ ໄດ້ເງິນມອບຢູ່ພຸ້ນກໍອັນມາ ຄັນບໍ່ໄດ້ເງິນກໍບໍ່ໄດ້ມາ ນັ້ນຢ້ານນະ. ຊ່ວງຄ່ຳ ຢ້ານ ບ່າວຊຽງເພິ່ນຊິເອົາເງິນມາມອບໃຫ້ເດີ. ແມ່ນ. ເງິນຢູ່ ຈ່າຍຄ່າທຳນຽມເພິ່ນນີ້ ແມ່ນ ແລ້ວເຈົ້າແລ່ນໄປຫາຕຳຫຼວດເລີຍມື້ ຕອນເຊົ້າບໍ່ ຫຼືວ່າຕອນແລງກໍໄດ້ເນາະ. ແມ່ນ. ໂດຍ. ພໍດີວັນຈັນມື້ອື່ນເພິ່ນເຮັດການພໍດີ ເຂົ້າການພໍດີເລີຍເນາະ. ໂອ້ຍ ເອົາ ນີ້ມື້ວານນີ້ກໍຂາຍເຫຼັກຕະນາງນີ້ກໍເອົາໄປໃຫ້ເຂົາລ້ານ 4 ຍັງບໍ່ຄົບ. ໄຖ່ຄືນດຽວນີ້ ຄ່າເຂົາຈັບມັນເຫັນ ລ້ານ 5 ເຂົາຢາກໄດ້ ແຕ່ວ່າຍັງບໍ່ມີຫັ້ນ ໃຫ້ເຂົາລ້ານ 4 ກ່ອນ. ໂດຍ. ເອົາ ສ່ວນຕົວນັ້ນນັ້ນ ທາງບ່າວບຸນເພິ່ນມາແຈ້ງທາງພໍ່ເຈົ້າແລ້ວມື້ກີ້ນີ້ເດີ. ໂດຍ. ຊິມີອັນທາງແມ່ໃຈດີເພິ່ນຊິໄຖ່ຄືນເນາະ. ໄຖ່ແລ້ວ ໄຖ່ຕາໜ່າງມາຄືນ ຊິໄຖ່ຕາໜ່າງມາຄືນ. ໂອ້ ໂອເຄເນາະ. ໂດຍ ຂອບໃຈ ຂອບໃຈ. ໂດຍ ໂດຍ. ມອບພະໄອ້ໜ່ອຍອ່ອນລັກມັນຈູຕະກີ້ນັ້ນນະ. ເອົາ ເທົ່າໃດແລ້ວເຮົາ ເວລາເຮົາ ໂອເຄເນາະ ສາມີ ແຕ່ວ່າປະມານນີ້ລະ ເຈົ້າບໍ່ໄປໃສເດີຫຼ້າເດີ. ອີກຈັກໜ້ອຍ ຢູ່ເຮືອນກ່ອນ ຢູ່ເຮືອນກ່ອນ ດຽວແລງໆ ອາດຊິເຂົ້າມານີ້ເດີ. ເອົາມາມອບເງິນໃຫ້ເຈົ້າ ແລ້ວກະມອບເງິນໃຫ້ເຈົ້າ ແລ້ວກະເຈົ້າເປັນຄົນດຳເນີນການ ໂດຍ ໃຫ້ຮຽບຮ້ອຍໄດ້ເດີ. ໂດຍ. ເຮັດຊ່ອຍກັນຫັ້ນແຫຼະ ຢາກໃຫ້ມັນດີມັນງາມເນາະ. ໂດຍ. ເພາະຜູ້ໃຫຍ່ເພິ່ນຊ່ອຍ ແລ້ວເຮົາກໍຕ້ອງຊ່ອຍ ກໍຊ່ອຍກັນ ເວົ້າຫັ້ນແຫຼະ. ເຈົ້າ. ເບິ່ງແຍງນຳກັນ. ມີແຕ່ແນວນັ້ນແຫຼະ ເນາະ ຕາມນັ້ນແຫຼະ ເນາະ ຈັ່ງວ່າກັນບາດນີ້ເນາະ ມື້ແລງຈັ່ງວ່າກັນ. ມີແຕ່ໃຫ້ທາງຄອບຄົວເພິ່ນຂອບອົກຂອບໃຈທາງຜູ້ທີ່ເພິ່ນຍື່ນມືເຂົ້າມາຊ່ອຍ. ແມ່ນຫັ້ນແຫຼະ ປະຕູອັນພຸ້ນລະ. ຂອບໃຈເດີຜູ້ໃຫຍ່ໃຈດີ. ໂອ້ຍ. ຂອບໃຈທີ່ມາຊ່ວຍເຫຼືອເຮົາ. ຂ້ອຍເວົ້າໄດ້ລະ. ເວົ້າມ່ວນໆ ເວົ້າ ໂອ້ ເອົານົບມືກ່ອນລູກຫຼານ ນົບມືໃສ່ໜ້າ. ຂອບໃຈເດີຜູ້ໃຫຍ່ໃຈດີ ທີ່ມາຊ່ວຍເຫຼືອເຮົາ. ອັນນີ້ກໍ ຂໍໃຫ້ເຮັດວຽກເຮັດງານ. ໄດ້ເວົ້າອ່ອນເວົ້າແດ່. ລາວກໍຂະຫຍັນເນາະ ເຮັດວຽກເຮັດງານເນາະ. ກໍດີໃຈແລ້ວພີ່ນ້ອງ ກໍເບິ່ງນີ້ເນາະ. ລາວກໍເຫັນທາງອອກແລ້ວແຫຼະບາດນີ້. ດີໆໆ ເອົາ ມາ ບໍ່ຊຽງຈັບມືແດ່. ເອົາ ສູ້ໆ ຜົນກ້ວຍ ຢ້ຽມໆ. ເຮັດບົດຮຽນຂອງອ້າຍລະ ບໍ່ໄດ້ເຮັດປານນັ້ນຕິ. ບໍ່ ບໍ່ ບໍ່ເອົາໄດ້ເນາະ ບໍ່ເຮັດ ບໍ່ເຮັດໄດ້. ເຫັນບົດອັນນີ້ໄດ້ ເຫັນບົດຮຽນນີ້ເດ້ ບົດຮຽນ ບົດ ເດີ ເຈົ້າຈະເອົາທີ່ເມຍນັ້ນ ບົດຮຽນ ບົດບັນທຶກໂລດແຫຼະ ຄັນຊິເວົ້າກັນເນາະ. ໂອ້ຍ ຄືຂາດຢາເອົາເມຍໄດ້ ຍ່າເອີຍ. ໂອເຄເນາະ ເຮັດໄຮ່ເຮັດສວນ. ໄປຊະເລີເນາະ ພາກັນຫາກິນເຂົ້າກິນນ້ຳ ອອກໄປຫາກິນເຂົ້າກິນນ້ຳກ່ອນບາດນີ້ເນາະ. ໂດຍ. ສະບາຍດີເດີ. ໂອ້ຍ ເອົາເນາະ ຈັ່ງວ່າກັນ ດຽວເຮົາເຂົ້າມາໃໝ່ເດີ ຢູ່ນີ້ແຫຼະເນາະ. ໄປ ໄປລະ ກິນນ້ຳກິນໃນ. ໂອເຄເນາະ ໄປເນາະ ອອກມາພີ້ກ່ອນບາດນີ້ພີ່ນ້ອງເອີຍ. ເນາະ ເອົາ ເຮົາກໍຊິໄປກ່ອນເນາະ ບໍ່ຊຽງກໍຊິອອກໄປກົດເອົາເງິນທາງເອື້ອຍເພິ່ນຝາກມາ ມາມອບໃຫ້ລາວ ແລ້ວກະໃຫ້ເພິ່ນດຳເນີນການເອງເລີຍບາດນີ້ເນາະ. ແລ້ວເຮົາກໍມີແຕ່ລໍຕິດຕາມ ມອບໃຫ້ນີ້ ແລ້ວກໍໄປຖາມທາງນ້ອງອອນ ທັງລູກທັງເຕົ້າ ບາດນີ້ໄຕ່ຕອງທາງນັ້ນອີກ ບາດນີ້ເນາະ. ກັບມາຢູ່ເຮືອນຊານຫຼັງນີ້ແຫຼະພີ່ນ້ອງເນາະ ໄຟຟືນໄຟຟ້າຫຍັງກໍມີຄົບເບິດແຫຼະ ເຮືອນຫຼັງງາມເນາະ. ປັດກ້ຽງຕ່ອຍໆນີ້ກໍ ໂອ້ຍ ຄັກໄດ໋ພີ່ນ້ອງເນາະ. ໄປ ຫັ້ນແຫຼະເນາະ ສ່ຳນັ້ນແຫຼະ ມື້ນີ້ກໍມາແຈ້ງນຳກັນກ່ອນ ແລ້ວກໍຈັ່ງມາມອບເງິນມອບຄຳ ຖືວ່າລາຍລະອຽດນີ້ ໂອເຄພີ່ນ້ອງເນາະ ບໍ່ມີບັນຫາຫຍັງເນາະ. ໄປເນາະ ຄລິບນີ້ກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີເນາະ ພີ່ນ້ອງເນາະ. ພົບພໍ້ກັນໃນຄລິບໜ້າເນາະ. ຂອບອົກຂອບໃຈ ຂອບບຸນຂອບຄຸນທາງເອື້ອຍເຈນ ແລ້ວກໍທາງແມ່ແກ້ວຫຼາຍໆເນາະ ທີ່ໄດ້ມອງເຫັນທາງຄອບຄົວລາວນີ້ແຫຼະພີ່ນ້ອງເນາະ ໃຫ້ຄອບຄົວກັບມາມີຄວາມສຸກອີກຄືເກົ່າເນາະ. ກໍຖືວ່າເຮົາກໍໄດ້ພູດຄຸຍນຳກັນແລ້ວ ຈັ່ງໃດກໍຝາກທາງເອື້ອຍ ແລ້ວກໍແມ່ ຕິດຕາມເບິ່ງນຳກັນອີກເນາະ ແລ້ວກໍທາງພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ຝາກຕິດຕາມເບິ່ງນຳກັນວ່າເລື່ອງລາວຊິເປັນຈັ່ງໃດເນາະ. ເອົາ ມື້ນີ້ລາໄປກ່ອນເນາະ ສະບາຍດີເດີພີ່ນ້ອງເດີ ບາຍບາຍ.